ອ້າວ ກັບມາອີກແລ້ວເນາະ ຕອນເຊົ້າມື້ນີ້ເນາະ ພີ່ນ້ອງເນາະ. ສະບາຍດີຕອນເຊົ້າ ສະບາຍດີຕອນເຊົ້າ. ມາເກາະຕິດກັບລະດັບນ້ຳເຊບັ້ງຫຽງເນາະ. ມື້ນີ້ກໍຖືວ່າຈະຖ້ວມທາງເຂົ້າບ້ານລະຫານ້ຳ ທ່າຄຳລຽນພວກເຮົາແລ້ວເນາະ. ດຽວນີ້ກໍຖືວ່າວັນທີ 1 ເດືອນ 9 2019 ເນາະ ພີ່ນ້ອງເນາະ. ອັນນີ້ກໍຖືວ່າຖ່າຍວິດີໂອທາງຫົວບ້ານ ຫຼືວ່າທາງເຂົ້າບ້ານລະຫານ້ຳ ທ່າຄຳລຽນຂອງພວກເຮົາເນາະ. ດຽວນີ້ກໍຖືວ່າລະດັບນ້ຳກໍໄຫຼຜ່ານເສັ້ນທາງເນາະ. ນີ້ກໍຄືທາງເຂົ້າບ້ານແຫຼະເນາະ. ວັນນີ້ກໍພໍ່ແມ່ປະຊາຊົນກໍຖືວ່າ ນີ້ກໍຖືວ່າລົດສາມລໍ້ເພິ່ນນີ້ກໍຖືວ່າມາແຕ່ຕະຫຼາດເນາະ ຕະຫຼາດເຊົ້າເນາະ ຕະຫຼາດບ້ານລະຫານ້ຳເຮົາເນາະ. ຕະຫຼາດເຊົ້າກໍຖືວ່າ ດຽວນີ້ກໍຖືວ່າປະມານ 7-8 ໂມງເນາະ ພາມາເບິ່ງລະດັບນ້ຳມື້ນີ້ເນາະ. ກໍຖືວ່າທາງພໍ່ແມ່ປະຊາຊົນລາງຄົນກໍໄປຍ້າຍງົວຍ້າຍຄວາຍເນາະ ຢູ່ທາງພຸ້ນແຫຼະ ທາງເທິງພຸ້ນແຫຼະ ທາງບ້ານແບງພຸ້ນແຫຼະເນາະ ທາງແບງຄຳໄຫຼພຸ້ນແຫຼະເນາະ. ອັນນີ້ກໍຖືວ່າພໍ່ແມ່ປະຊາຊົນກໍ ໂອ້ ຫຼາຍຄົນເນາະ. ອັນນີ້ກໍຖືວ່າລາງຄົນກໍມາຍ້ອມໝີ່ໄລ່ໝີ່ກໍມີ ລາງຄົນກໍລ້າງລົດກໍມີເນາະ. ອັນນີ້ກໍຖືວ່າລະດັບນ້ຳມື້ນີ້ກໍຂຶ້ນຫຼາຍເຕີບເນາະ ພີ່ນ້ອງເນາະ. ອັນນີ້ກໍລົດຂົນສົ່ງນ້ຳແຂງ ຫຼືວ່າລົດຂົນສົ່ງນ້ຳເນາະ. ອັນນີ້ກໍຖືວ່າທາງໄປສອງຄອນເດີນີ້ ໂຕນີ້ທາງໄປສອງຄອນນີ້ຕັດຂາດດ້ວຍສາຍນ້ຳໄປໄດ້ຫຼາຍວັນແລ້ວເນາະ 3-4 ວັນແລ້ວທີ່ຜ່ານມາເນາະ. ອັນນີ້ກໍຖືວ່າທາງພໍ່ແມ່ປະຊາຊົນເພິ່ນຈະເອົາລົດອອກເນາະ ຈາກບ່ອນຕ່ຳໄປໄວ້ຢູ່ບ່ອນສູງເນາະ. ອັນຖືວ່າເພິ່ນກໍອອກມາຮອດນີ້ກໍຖືວ່າລ້າງກ່ອນ ຈຶ່ງໄດ້ໄປໄວ້ຢູ່ພຸ້ນເນາະ ຄືລົດພາດເຂົ້າບໍ່ ລົດຕ່າງເນາະ. ອັນນີ້ຄືທາງດຽວນີ້ກໍຖືວ່າທາງພໍ່ແມ່ປະຊາຊົນກໍຍັງໄດ້ສັນຈອນຢູ່ເນາະ ເພາະວ່າດຽວນີ້ກໍຖືວ່າລະດັບນ້ຳກໍຍັງຢູ່ໃນປະມານ 20 ເຊັນເນາະ ສຳລັບມັນໄຫຼຂວາງທາງເນາະ. ອັນນີ້ກໍຖືວ່າທາງປະມານ 20 ເຊັນເນາະ ເພາະວ່າໂຕນີ້ກໍຖືວ່າ ເກັບຊີ້ນ ຖ້ວມມື້ຄືນນີ້ເນາະ. ລະດັບນ້ຳມື້ຄືນນີ້ກໍຄືວ່າຂຶ້ນຢູ່ບໍ່ໄດ້ຫຼາຍປານໃດເນາະພີ່ນ້ອງ 30 ເຊັນເນາະ ຄືວ່າຂຶ້ນຢູ່ 30 ເຊັນ. ອັນນີ້ກໍລົດຟາດເຂົ້າເນາະ ທີ່ເພິ່ນຈະເອົາໄປໄວ້ຢູ່ທາງບ້ານແບງຄຳໄຫຼເນາະ. ຖືວ່າລະດັບນ້ຳດຽວນີ້ກໍຕົກຢູ່ 14 ແມັດ 90 ຫຼືວ່າ 15 ແມັດແຫຼະເນາະພີ່ນ້ອງເນາະ 15 ແມັດແລ້ວເນາະ. ອັນນີ້ກໍຖືວ່າເສັ້ນທາງນີ້ກໍນ້ຳໄຫຼແຮງເນາະພີ່ນ້ອງເນາະ. ອັນນີ້ກໍນ້ຳໄຫຼແຮງ ແຕ່ວ່ານອນຢູ່ໃນປະມານ 20 ເຊັນເນາະ ເຮັດໃຫ້ເສັ້ນທາງເນາະ ອັນນີ້ມັນກໍເປັນຫຼຸບເປັນຫຍັງເນາະ ມັນຖືກນ້ຳ ທາງຢ່າງເຮົາກໍສອກທຽນເນາະ ແຕ່ວ່າອັນນີ້ຖືວ່ານ້ຳມັນໄຫຼ. ອັນນີ້ກໍຖືວ່າຜົນກະທົບຈາກພາຍຸໂກດູເນາະ ກໍຖືວ່າໄດ້ເຮັດໃຫ້ຖືກບ້ານລະຫານ້ຳທ່າຄຳລຽນຂອງພວກເຮົາກໍຖືກຜົນກະທົບໜັກໜ່ວງຫຼາຍເຕີບເນາະພີ່ນ້ອງເນາະ. ສຳລັບເນື້ອທີ່ຜົນລະປູກນີ້ກໍ ໂອ້ ຫຼາຍ ທາງລະຫານ້ຳກໍຫຼາຍເຕີບເນາະ ເກືອບຈະ 80 ເປີເຊັນເນາະ ຕາມທາງບ້ານລ້ານເພິ່ນເນາະ. ສຳລັບທາງລະຫານ້ຳເນາະ ອັນນີ້ກໍຖືວ່າທາງພໍ່ແມ່ປະຊາຊົນເພິ່ນກໍຕຶກສະດຸ້ງເນາະ. ອັນນີ້ກໍຖືວ່າເພິ່ນມີຊິມາຕຶກສະດຸ້ງເນາະພີ່ນ້ອງເນາະ ເພື່ອທຳມາຫາກິນລ້ຽງຊີບເນາະ. ໃນເວລານ້ຳຖ້ວມນີ້ເພິ່ນກໍໄດ້ຕຶກສະດຸ້ງ ກໍ ໂອ້ ໄດ້ຢູ່ໄດ໋ເນາະ. ຖາມເພິ່ນກໍຄືວ່າໄດ້ຢູ່ເນາະພີ່ນ້ອງເນາະ. ອັນນີ້ຖືວ່າເພິ່ນມາຕຶກສະດຸ້ງເນາະ ພໍ່ແມ່ປະຊາຊົນ ຖືວ່າທາງອາຈານນຸຄູນນີ້ເພິ່ນກໍມາແຕ່ລ້ຽງງົວເນາະ ມາຕ້ອງຜູກງົວໄວ້ເນາະ. ແລ້ວເຮົາໄປທີ່ ກໍໄປເບິ່ງກັນທີ່ຂົວເຫຼັກເນາະພີ່ນ້ອງເນາະ. ຖ້າໃຜເຄີຍມາບ້ານລະຫານ້ຳທ່າຄຳລຽນກໍຊິຮູ້ຈັກວ່າຂົວເຫຼັກຢູ່ໝ່ອງໃດເນາະ. ອັນນີ້ກໍຖືວ່າ ກ້ອງຜູ້ຂ້ານີ້ກະບໍ່ທັນໄດ້ສະໄໝປານໃດ ບໍ່ທັນໄດ້ທັນສະໄໝປານໃດ ກໍຍັງລະບົບສັ່ນກໍຍັງບໍ່ທັນມີເນາະພີ່ນ້ອງເນາະ. ໃຜໃຈດີກໍຊື້ກັນສັ່ນມາໃຫ້ເດີພີ່ນ້ອງເນາະ ພໍໄດ້ຈະທຳຄລິບດີໆ ທີ່ວ່າມັນບໍ່ລາຍຕາປານໃດເນາະ ໃຫ້ທ່ານຜູ້ຊົມຜູ້ຟັງໄດ້ຮັບຟັງຕໍ່ໄປເນາະ. ອັນນີ້ກໍຖືວ່າຂ້າພະເຈົ້າກໍຈະຈອດລົດໃນຈຸດນີ້ເນາະ ຈະຈອດລົດໃນຈຸດນີ້ເພື່ອເບິ່ງນ້ຳໄຫຼຜ່ານກ້ອງຂົວເນາະ ຄືບ້ານເຮົາຮ້ອງຂົວເຫຼັກຫັ້ນແຫຼະເນາະ. ອັນນີ້ກໍຖືວ່າລະດັບນ້ຳຖ້ວມເນາະ ຖ້ວມ. ເຮົາໄປເບິ່ງກັນທີ່ຂົວເນາະ ຖືວ່າທາງຂົວເຫຼັກຂອງພວກເຮົານີ້ເນາະ ກໍຖືວ່ານ້ຳໄດ້ລົ້ນທົ່ງແລ້ວເນາະພີ່ນ້ອງເນາະ ໄດ້ລົ້ນທົ່ງແຕ່ມື້ຄືນນີ້. ລະດັບນ້ຳຖືວ່າໄດ້ລົ້ນທົ່ງແຕ່ມື້ຄືນນີ້ເນາະ. ລົ້ນທົ່ງນີ້ຄືມັນລອດຂົວໂຕນີ້ແຫຼະ ຫຼືວ່າໄຫຼຂວາງທາງແຫຼະ ຖືວ່າລົ້ນທົ່ງ ພາສາບ້ານນັ້ນ ຂ້ານ້ອຍເວົ້າເນາະ. ອັນນີ້ກໍຖືວ່າທາງພໍ່ແມ່ປະຊາຊົນເນາະ ທີ່ວ່າເອົາງົວໄປໄວ້ຢູ່ບ່ອນສູງເນາະ ຊາຊາວາຊິງ ແລ້ວຂະເຈົ້າກໍເອົາຫຍ້າເນາະ ໃສ່ລົດໄຖນີ້ຕັດໄປໃຫ້ມັນກິນເນາະ ໃຫ້ງົວຄວາຍນີ້ກິນເນາະພີ່ນ້ອງເນາະ. ອັນນີ້ກໍຖືວ່າຜູ້ລາງຄົນກໍມີເຟືອງເກົ່າທີ່ເກັບໄວ້ໃນລະດູແລ້ງເນາະ. ອັນນີ້ກໍຖືວ່າມາເບິ່ງລະດັບນ້ຳຢູ່ນີ້ກໍໄຫຼແຮງເຕີບເນາະ. ທາງບ້ານເຮົາກໍໄດ້ໃສ່ ຕອນ ໄຊລີແຫຼະເນາະພີ່ນ້ອງເນາະ ໄຊຈິບເນາະ. ນີ້ຖືວ່າບ່ອນນີ້ນ້ຳໄຊຈິບເນາະ ອັນນີ້ຖືວ່ານ້ຳໄຫຼແຮງເຕີບເນາະ ພໍສົມຄວນ. ອັນນີ້ກໍທັງທ່າຄຳລຽນ ທັງກົກພອກເນາະພີ່ນ້ອງເນາະ. ຝາກຕິດຕາມ ກົດໄລກົດແຊເດີພີ່ນ້ອງເອີຍ. ຖ້າວ່າຄລິບນີ້ມີປະໂຫຍດເນາະ ຂໍຂອບໃຈ.